ຫຼັງຈາກໄປເກັບເຫັດມາເດີພີ່ນ້ອງ ຄລີນເຫັດລຽບຮ້ອຍລະ ກໍເລີຍມານັ່ງກິນເຂົ້າປຸ້ນ ຕັ້ງແຕ່ມື້ຄືນນີ້ພຸ້ນລະ. ຢ່າສູ່ວ່າກັນເດີ ຄົນເຮົາເນາະ ຢູ່ຕ່າງປະເທດນີ້ ຊິກິນອີ່ຫຍັງກໍຫາຍາກເດີ. ຢ່າສູ່ວ່າກິນໂອ້ອວດອວດຄືຢູ່ເມືອງລາວເມືອງໄທພຸ້ນເດີ. ເຮົາຕ້ອງໄດ້ປະຢັດ ເຮົາຕ້ອງໄດ້ອັນນັ້ນ ມີຫຍັງເຮົາກໍກິນໃຫ້ມັນເບິດ. ເລື່ອງຂອງເລື່ອງກໍໄດ້ ເອົ້າ ໂຕບີສກໍມາກວນ ມາກິນນຳກັນ ຢູ່ອາກາດຂ້າງນອກ. ສຽງຍົນກໍດັງໆ ຢູ່ໃກ້ເດີ່ນຍົນ ລວຍແຮງ. ເວົ້າແລ້ວກໍໄດ້ ຢູ່ອັນນັ້ນນະ ຝຣັ່ງ ອັງກິດ ຢູ່ອັນຢູໂຣບ ຢູ່ອີ່ຫຍັງ ອາເມລິການະ ເຮົາຕ້ອງໄດ້ປະຢັດແນວຢູ່ແນວກິນເດີພີ່ນ້ອງເດີ. ອີ່ຫຍັງກໍແພງໆ ດຽວນີ້ນະ. ມາກິນນຳກັນ ເວົ້າແລ້ວກໍໄດ້ ແຊບຢູ່ເດ້. ຂ້ອຍບໍ່ມັກອັນໃສ່ກະທິ ເພາະວ່າຂ້ອຍກິນແລ້ວອັນທ້ອງຂ້ອຍກິນບໍ່ໄດ້ ກໍເລີຍເຮັດແບບສູດແບບອິນເດຍບໍ ສູດແບບຝຣັ່ງອັງກິດກໍວ່າກັນໄປ. ມາກິນນຳກັນ.